ສະຫວັດດີຄັບທ່ານຜູ້ຊົມ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ. ຄລິບນີ້ກໍມາພໍ້ກັບບ່າວພັນອີກຄືເກົ່າເນາະພີ່ນ້ອງ. ຄລິບນີ້ກໍຈະມາເວົ້າເຖິງປະເດັນດຣາມາເນາະ ມາດາມ 40 ບາດ ກໍຄືເມຍຝຣັ່ງເນາະ. ເມຍຝຣັ່ງນີ້ກໍເຮົາກໍຈະມີ ສ່ວນມາກກໍຈະມີສາຍານາມມາດາມເນາະ ເປັນມາດາມອີ່ຫຍັງພວກນີ້ ກໍຄືຄຳວ່າເມຍຝຣັ່ງນີ້ກໍຄືຕ້ອງກິນຫຼູຢູ່ດີ ໄຮຊົງໄຮໂຊ. ການທີ່ເຮົາຈະໃຊ້ເງິນ 40 ບາດ 50 ບາດນີ້ ມັນເປັນເສດເງິນຂອງບັນດາເມຍຝຣັ່ງ ບັນດາມາດົງມາດາມອີ່ຫຍັງປະມານນີ້ນະ. ບັດນີ້ມີມາດາມທ່ານໜຶ່ງເນາະ ມາດາມ 40 ບາດ ຕາມສາຍານາມນີ້ ເພິ່ນໄດ້ມາທ່ຽວປະເທດລາວ ມາທ່ຽວເມືອງລາວເນາະ ແລ້ວກະແຖວດ່ານຊ່ອງເມັກ ແຖວບ້ານຊ່ອງເມັກ ເມືອງໂພນທອງນີ້ ເພິ່ນກະໄດ້ມາຊື້ຮັງເຜິ້ງ ຫຼືວ່າລັງຜຶ້ງປີ້ງຍ່າງນັ້ນເອງ ທີ່ມີແມ່ຄ້າແຖວໜ້າດ່ານ ຫຼືວ່າໜ້າຊາຍແດນ ເຂົາເຈົ້າເອົາມາວາງຂາຍ ເອົາມາປີ້ງຂາຍປະມານນີ້. ບັດນີ້ກໍເລີຍເກີດປະເດັນດຣາມາ ມາດາມ 40 ບາດນີ້ໄດ້ໄປຊື້ມາກິນເນາະ ໄປຊື້ມາກິນ ໄປຊື້ມາກິນແລ້ວ ມາດາມກໍໄດ້ເຮັດຄລິບອອກມາວ່າ ປະມານວ່າ ມາຊື້ຮັງເຜິ້ງຢູ່ປະເທດລາວນີ້ ຫໍ່ກໍຫໍ່ບັກໃຫຍ່ ແຕ່ເອົາອອກມານະມັນນ້ອຍໆ ເພິ່ນວ່າ ແກະອອກມາຄືມີໜ້ອຍດຽວ ອີ່ຫຍັງປະມານນີ້ ລາຄາກໍຕັ້ງ 40 ບາດ ອີ່ຫຍັງປະມານນີ້. ລາຄາ 40 ບາດ ບໍ່ສົມຄືວ່າຫໍ່ໃຫຍ່. ບັດນີ້ມາດາມກໍໄດ້ບັນລະຍາຍຕໍ່ໄປອີກວ່າ ຄັນມາເມືອງລາວນີ້ ບໍ່ໂດນຕົວະ ບໍ່ໂດນຕົ້ມ ບໍ່ໂດນຫຼອກນີ້ ມາບໍ່ຮອດປະເທດລາວ ວ່າຊັ້ນ. ນີ້ຄືມາດາມເວົ້າອອກມາຄຳນີ້. ຊຶ່ງຖາມວ່າອາຫານ ຫຼືວ່າໂຕມາດາມຊື້ນີ້ ລັງເຜິ້ງ ຫຼືວ່າລັງຜຶ້ງນີ້ ໂຕມາດາມຊື້ນີ້ ຕາມທີ່ເຮົາເຫັນນີ້ ມັນກໍບໍ່ໄດ້ນ້ອຍ ຖືວ່າເງິນ 40 ບາດນັ້ນຈະ ແບບວ່າມັນແພງຈົນເກີນໄປສຳລັບເງິນ 40 ບາດນະ. ມັນກະສົມມາພາຄວນກັບລາຄາຢູ່ນະ ຄັນເຮົາມາຄິດເບິ່ງວ່າ ຮັງເຜິ້ງ ຫຼື ລັງຜຶ້ງນີ້ ມັນເປັນອາຫານທີ່ມັນຫາຍາກ ມັນເປັນອາຫານປ່າ. ບັດນີ້ມັນກໍຢູ່ໃນປ່າ ຫຼືວ່າຢູ່ບົນຕົ້ນໄມ້ທີ່ມັນສູງໆ ຜູ້ທີ່ເຂົາເຈົ້າໄປຫາມາ ກໍຕ້ອງສ່ຽງກັບທີ່ຜຶ້ງມັນຈະຕອດ ຫຼືວ່າສ່ຽງຕໍ່ການເຮົາຈະຂຶ້ນຕົ້ນໄມ້ແລ້ວມັນຈະຕົກລົງມາ ຫຼືອີ່ຫຍັງ. ມັນເປັນ ບໍ່ແປກດອກທີ່ລາຄາມັນຈະແພງ. ເວົ້າງ່າຍໆ ມັນເປັນສິນຄ້າທີ່ມັນຫາຍາກວ່າຊັ້ນຊະ ມັນກໍບໍ່ແປກທີ່ເຂົາເຈົ້າຈະຂາຍແພງ. ຖາມວ່າລາຄາສ່ຳນັ້ນ ເຮົາຊື້ກິນໄດ້ບໍ່? ຄົນບໍ່ມີຄືວ່າພັນນີ້ ຄັນຢາກກິນກໍຊື້ກິນໄດ້ ກໍຈະບໍ່ໄປວ່າເພິ່ນດອກວ່າເພິ່ນຂາຍຜົງຂາຍແພງ ເພາະເຮົາເຂົ້າໃຈໃນການໄປຫາມາ ໄປໄດ້ມາຂອງຮັງເຜິ້ງ ຫຼືວ່າລັງຜຶ້ງນັ້ນ ມັນກໍບໍ່ແພງດອກ. ແຕ່ວ່າຄຳເວົ້າຄຳຈາຂອງມາດາມ 40 ບາດນີ້ ມັນຄືເງິນ 40 ບາດຂອງລາວຫັ້ນ ມັນມີຄຸນຄ່າມາກມາຍມະຫາສານ ຈົນລາວເວົ້າວ່າ ມາທ່ຽວປະເທດລາວນີ້ ຄັນບໍ່ຖືກຕົວະຖືກຕົ້ມນີ້ ມາບໍ່ຖືກ. ນັ້ນຄືເຮັດໃຫ້ຄົນລາວຫຼາຍຄົນ ຫຼືວ່າຄົນລາວສ່ວນໃຫຍ່ເຂົາເຈົ້າບໍ່ພໍໃຈໃນຄຳເວົ້າຄຳນີ້ ຄືມັນເປັນການວ່າ ຄືຄົນລາວເຮົານີ້ມັກຕົວະມັກຕົ້ມຄົນອີ່ຫຍັງປະມານນັ້ນນະ ມັກຕົວະມັກຕົ້ມຄົນ. ການໃຊ້ຊີວິດຂອງຄົນລາວມີອາຊີບຕົວະຕົ້ມ ເປັນນັກຕົ້ມຕຸນ ເປັນອີ່ຫຍັງກໍວ່າໄປ ເປັນມິດສາຊີບອີ່ຫຍັງກໍວ່າໄປ ມັນກໍໄດ້ເຮັດໃຫ້ທົວນະໄປລົງມາດາມ ມາດາມ 40 ບາດນີ້ຫຼາຍເນາະ. ເຊິ່ງຖາມວ່າບ່າວພັນເວົ້າຢູ່ໃນ ມານັ່ງເວົ້າຢູ່ນີ້ ຖາມວ່າພໍໃຈບໍ່ ໄດ້ຍິນເຮົາໄປເຫັນມາດາມລາວລົງຄລິບມາແນວນັ້ນກະ ບ່າວພັນກໍບໍ່ຄ່ອຍຈະພໍໃຈດອກເນາະພີ່ນ້ອງ. ເພາະວ່າຫຍັງ? ເພາະວ່າຈາກທີ່ເຮົາເຫັນຮັງເຜິ້ງ ຫຼືວ່າລັງຜຶ້ງທີ່ລາວຊື້ມາກິນນະ ມັນກໍບໍ່ໄດ້ແພງຂະໜາດນັ້ນແໝພີ່ນ້ອງ. ມັນບໍ່ແມ່ນວ່າມັນນ້ອຍຈົນເກີນໄປສຳລັບເງິນ 40 ບາດນະ. ຕາມເຮົາເບິ່ງນີ້ມັນກໍສົມມາພາຄວນຢູ່ດອກພີ່ນ້ອງ. ສົມມາພາຄວນກັບລາຄາຢູ່ດອກ ເພາະມັນເປັນຂອງທີ່ມັນຫາຍາກ ຮັງເຜິ້ງ ຫຼື ລັງຜຶ້ງນີ້ ມັນກໍເປັນຂອງທີ່ຫາຍາກນະ. ເພິ່ນກໍເອົາມາຫໍ່ໃບຕອງ ມາປີ້ງອີ່ຫຍັງທີ່ມັນລຽບຮ້ອຍ ພ້ອມກິນອີ່ຫຍັງປະມານນີ້ນະ. ບັດຄຳເວົ້າຄຳວ່າເພິ່ນຫັ້ນ ເງິນແຄ່ 40 ບາດ ເປັນຫຍັງຕ້ອງເວົ້າເຖິງຂະໜາດນັ້ນ ເວົ້າແຮງເຖິງຂະໜາດນັ້ນ ຈົນເວົ້າກ່າວຫາວ່າຄັນມາບໍ່ຖືກຕົວະຖືກຕົ້ມ ແມ່ນມາບໍ່ຮອດປະເທດລາວ ອີ່ຫຍັງປະມານນັ້ນ. ນີ້ແຫຼະພີ່ນ້ອງ ທີ່ຄົນລາວກໍບໍ່ຄ່ອຍຈະພໍໃຈຄຳນີ້ແຫຼະ. ຄືວ່າບັດນີ້ເພິ່ນອອກມາຂໍໂທດ ເພິ່ນກໍວ່າ ທີ່ຈິງກໍບໍ່ຢາກເວົ້າໂນ່ນເວົ້ານີ້ດອກ ໂນ່ນນີ້ນັ້ນ ອອກມາຂໍໂທດອີ່ຫຍັງປະມານນັ້ນ. ຄືເຮົາມາຢູ່ໃນໂຊຊຽວ ມາຢູ່ໃນໂລກອອນລາຍນີ້ເນາະ ການທີ່ເຮົາຈະເວົ້າຫຍັງລົງໄປ ເຮົາຕ້ອງຄຳນຶງເຖິງຄວາມເສຍຫາຍຂອງຄົນອື່ນນຳ. ບໍ່ແມ່ນເຮົາຊິເວົ້າເອົາແຕ່ຜົນປະໂຫຍດເຂົ້າໂຕເຮົາຢ່າງດຽວ. ການທີ່ເຮົາເວົ້າຫຍັງອອກໄປວ່າ ຄົນອື່ນເຂົາຈະເສຍຫາຍບໍ່? ນັ້ນຄືສິ່ງທີ່ມັນສຳຄັນທີ່ສຸດ. ເພາະວ່າການທີ່ເຮົາເວົ້າແນວນີ້ຫັ້ນ ຄືເຮົາໄປກ່າວຫາຄົນອື່ນເຂົາ ໂດຍທີ່ຄົນອື່ນເຂົາບໍ່ແມ່ນຄົນຜິດ ແລ້ວກະເຂົາກະບໍ່ຮູ້ສຶກວ່າ ເຂົາໄປເຮັດຫຍັງໃຫ້ມາດາມ 40 ບາດນະ. ແຕ່ວ່າຖືກມາດາມ 40 ບາດນີ້ກ່າວຫາວ່າ ມາທ່ຽວເມືອງລາວ ຄັນບໍ່ຖືກຕົວະຖືກຕົ້ມ ມາບໍ່ຮອດເມືອງລາວວ່າຊັ້ນ ມາບໍ່ຮອດປະເທດລາວວ່າຊັ້ນ. ນີ້ຄືເປັນຄຳເວົ້າຂອງມາດາມເນາະ. ກະຄືຄົນເຮົາໄປຮອດເມືອງນອກເມືອງນາເນາະພີ່ນ້ອງ ມີຜົວຝຣັ່ງຝຣັ່ງ ປະເທດທີ່ເຂົາຈະເລີນເນາະພີ່ນ້ອງ ປະເທດເຫຼົ່ານີ້ເຂົາເຈົ້າຈະ ບ່າວພັນກໍບໍ່ແນ່ໃຈດອກວ່າປະເທດເຫຼົ່ານັ້ນເຂົາເຈົ້າມີອະຄະຕິກັບປະເທດດ້ອຍພັດທະນາບໍ່ ປະເທດທີ່ບໍ່ ຫຼືວ່າແນວໃດ ປະເທດນ້ອຍໆ ປະເທດຍາກຈົນບໍ່. ແຕ່ຈາກທີ່ເຮົາເບິ່ງມາດາມນີ້ກໍຄື ໃນຈິດໃຕ້ສຳນຶກຂອງມາດາມນີ້ມັນກໍມີອະຄະຕິ ມີຄວາມອະຄະຕິ ມີແບບວ່າເຂົາເອີ້ນອີ່ຫຍັງ ແກ່ນແທ້ມັນມີຄຳດູຖູກອອກມາ ອີ່ຫຍັງປະມານນັ້ນແຫຼະ ອອກມາ ມັນມີຄຳດູຖູກອອກມາໃຫ້ກັບປະເທດທີ່ເຂົາເຈົ້າດ້ອຍພັດທະນາ ປະເທດທີ່ເຂົານ້ອຍໆ ອີ່ຫຍັງປະມານນັ້ນແຫຼະ. ນີ້ຄື ມັນກໍເລີຍເຮັດໃຫ້ເກີດປະເດັນດຣາມາກ່ຽວກັບມາດາມ 40 ບາດເນາະ. ປົກກະຕິເຮົາກໍຈະເຫັນບັນດາມາດາມນີ້ ພວກມີຜົວຝຣັ່ງອີ່ຫຍັງປະມານ ເຂົາເຈົ້າກໍຈະໃຊ້ຊີວິດກິນຫຼູຢູ່ດີອີ່ຫຍັງປະມານນີ້. ເງິນ 40 ບາດ 50 ບາດນີ້ ບັນດາມາດາມເມຍຝຣັ່ງຝຣັ່ງອີ່ຫຍັງພວກນີ້ ເຂົາເຈົ້າກະ ສ່ວນມາກທີ່ເຮົາເຫັນນີ້ກໍຄື ເຂົາເຈົ້າໃຊ້ຈ່າຍເງິນສ່ຳນີ້ ມັນເປັນເສດເງິນຂອງເຂົາ ເຂົາບໍ່ເກັບມາໃຊ້ຈ່າຍເດ້. ເຂົາເຈົ້າຊິບໍ່ຄ່ອຍເກັບມາໃຊ້ຈ່າຍດອກ. ສ່ວນມາກເຂົາເຈົ້າເຫັນຜູ້ເຖົ້າຜູ້ແກ່ ເດັກເລັກເດັກນ້ອຍ ຂາຍຂອງໂນ່ນນີ້ນັ້ນ ເຂົາເຈົ້າຈະໄປອຸດໜູນ ເຂົາເຈົ້າຈະໄປຊື້ ຈະໄປອຸດໜູນ ສົງສານຄົນສູ້ຊີວິດ ຄົນທຳມາຫາກິນອີ່ຫຍັງປະມານນັ້ນ. ສ່ວນມາກນິໄສຂອງມາດາມເມຍຝຣັ່ງ ເຂົາຈະເປັນແນວນັ້ນ. ແຕ່ວ່າມາດາມ 40 ບາດນີ້ ພັດບໍ່ແມ່ນແນວນັ້ນ ພັດໄປຊື້ມາກັບຜູ້ເຖົ້າ ເຂົາເຈົ້າຂາຍອີ່ຫຍັງປະມານນັ້ນ ພັດຫາວ່າເຂົາໄປຕົວະໄປຫຼອກໄປຕົ້ມອີ່ຫຍັງກໍວ່າໄປ. ນີ້ແຫຼະຄືເຂົາເອີ້ນອີ່ຫຍັງແນວ ມາດາມຕົກກະປ໋ອງ ຫຼືວ່າມາດາມຫຍັງແນວ ກໍບ່າວພັນກໍບໍ່ຮູ້ເນາະ ວ່າມາດາມ 40 ບາດຕົກກະປ໋ອງບໍ່ ຫຼືວ່າເປັນມາດາມທີ່ກິນຫຼູຢູ່ດີ ມາດາມໄຮໂຊຊະນິດໜຶ່ງ ແນວໃດກໍບໍ່ແນ່ໃຈເນາະ. ບັດນີ້ເຮົາມາເວົ້າກ່ຽວກັບ ເປັນຫຍັງຮັງເຜິ້ງ ຫຼືວ່າລັງຜຶ້ງທີ່ມາດາມຊື້ນີ້ ທີ່ມາດາມບອກວ່າຫໍ່ໃບຕອງນີ້ຄືໃບບັກໃຫຍ່ ແຕ່ເອົາອອກມາຄືມີໜ້ອຍດຽວ ລາຄາກໍຕັ້ງ 40 ບາດນີ້ເນາະ. ບັດນີ້ບ່າວພັນກໍຈະມາເວົ້າກ່ຽວກັບການຕະຫຼາດຂອງການຄ້າຂາຍຂອງແມ່ຄ້າເນາະພີ່ນ້ອງ ຂອງແມ່ຄ້າ. ເຮົາກໍຈະເຫັນເນາະພີ່ນ້ອງ ຢ່າງເຊັ່ນເຮົາໄປຊື້ສົ້ມຫໍ່ ຫຼືແໜມຫໍ່ໃບຕອງກ້ວຍນີ້ ເຮົາກໍຈະເຫັນເຂົາເຈົ້າກໍຈະຫໍ່ໃຫຍ່ໆເນາະ ມີແຕ່ໃບຕອງ ແຕ່ວ່າໃນທາງໃນຫັ້ນກໍຈະມີເນື້ອໝູ ຫຼືວ່າເນື້ອງົວອີ່ຫຍັງປະມານນັ້ນ ໜ້ອຍໜຶ່ງອີ່ຫຍັງປະມານນັ້ນ. ນັ້ນກໍມັນກໍເປັນການຕະຫຼາດຂອງເພິ່ນອີກຢ່າງໜຶ່ງ ເພິ່ນເຮັດໃຫ້ມັນເພື່ອຄວາມສວຍງາມ ເພື່ອເຮັດໃຫ້ມັນດູດີ ໃຫ້ມັນໜ້າສົນໃຈ ໜ້າດຶງດູດກັບຄົນຊື້ຄົນຂາຍ. ບັດນີ້ມັນກໍຂຶ້ນຢູ່ທີ່ກັບຄວາມ ເພິ່ງພໍໃຈກັບຄົນຊື້ຄົນຂາຍ ຄົນມັກກິນອີ່ຫຍັງປະມານ ເຂົາເຈົ້າກໍຈະຊື້ ກໍຈະບໍ່ຄ່ອຍມີບັນຫາຫຍັງ. ບັດນີ້ເຮົາກໍຈະໄປເຫັນອີກຢ່າງໜຶ່ງເນາະ ຕາມທີ່ບ່າວພັນນີ້ໄປໃຊ້ຊີວິດຢູ່ໃນປະເທດໄທນີ້ກໍຫຼາຍປີເນາະພີ່ນ້ອງ ຫຼາຍສິບປີ ເຮົາກໍຈະເຫັນ ເວລາເຮົາໄປຊື້ຫອຍນາງລົມພີ່ນ້ອງ ຫອຍນາງລົມ ພີ່ນ້ອງກໍຊິເຄີຍຊື້ກິນຢູ່ເນາະ ຫອຍນາງລົມ. ເປັນຫຍັງຖ້ວຍຫອຍນາງລົມ ໃນກະປຸກຫອຍນາງລົມ ເຂົາເຈົ້າຄືເຮັດກົ້ນຖ້ວຍໃຫ້ມັນຂຶ້ນມາຈົນສະເໝີປາກຖ້ວຍ ແລ້ວກໍມາເປັນຮ່ອງຢູ່ຂ້າງໆ ເພື່ອຫຍັງ? ນັ້ນກໍເປັນການຕະຫຼາດຂອງເຂົາເຈົ້າອີກຢ່າງໜຶ່ງເນາະ ເຂົາເຮັດຖ້ວຍຫອຍນາງລົມໃຫ້ມັນລັນຂຶ້ນມາຈົນສະເໝີປາກຖ້ວຍຫັ້ນແຫຼະພີ່ນ້ອງ ມັນກໍເປັນການຕະຫຼາດຂອງເພິ່ນອີກຢ່າງໜຶ່ງ. ເຮົາມາເບິ່ງແລ້ວ ອຸ້ຍ ມັນຄືວ່າມັນຫຼາຍອີ່ຫຍັງປະມານ ມັນກໍດູໜ້າກິນອີ່ຫຍັງ ເພື່ອຄວາມສວຍງາມແດ່ ເພື່ອຄວາມໜ້າກິນແດ່ ເພື່ອດຶງດູດລູກຄ້າທີ່ຜ່ານໄປຜ່ານມາເຫັນ ມັນກໍດູໜ້າຊື້ໜ້າສົນໃຈອີ່ຫຍັງປະມານນັ້ນ. ນັ້ນແຫຼະ ມັນຄືເປັນການຕະຫຼາດ. ຄັນເຮົາຊິວ່າ ສ່ຳຊື້ຮັງເຜິ້ງນີ້ ຖືກຕົວະ ຖືກຕົ້ມ ຖືກຫຼອກນີ້ ເຮົາຕ້ອງມອງໄປເບິ່ງສິນຄ້າຫຼາຍໆຢ່າງ ທີ່ເຮົາເຫັນເຂົາເຈົ້າວາງຂາຍຢູ່ຕາມທ້ອງຕະຫຼາດນີ້ ວ່າເຮົານີ້ກຳລັງຖືກຕົວະຖືກຕົ້ມຢູ່ບໍ່? ເຮົາຕ້ອງຫັນໄປເບິ່ງຕົງຈຸດນັ້ນນຳ. ມັນບໍ່ແມ່ນແຕ່ປະເດັນຮັງເຜິ້ງ ຫຼືວ່າລັງຜຶ້ງທີ່ມາດາມ 40 ບາດໄປຊື້ເນາະ. ອັນຫອຍນາງລົມນີ້ ເຮົາກໍຊື້ກັນກິນຢູ່ທົ່ວໄປຢູ່ແລ້ວ ມັນກໍເປັນແນວນັ້ນຄືກັນ. ເພາະເປັນຫຍັງ? ຖ້າຄົນເຂົ້າໃຈກໍຈະຮູ້ວ່າ ມັນກໍເປັນການຕະຫຼາດອີກຢ່າງໜຶ່ງຂອງຄົນຄ້າຄົນຂາຍເພິ່ນ. ຄືຫອຍນາງລົມນີ້ກໍເປັນອາຫານທະເລ ມັນກໍຫາຍາກ ກໍເຮັດຍາກ ວິທີການເຮັດມັນກໍເຮັດຍາກ ສ່ວນເຮົາຈະໄປແກະອອກຈາກເປືອກຈາກຫຍັງມັນບໍ່ໄດ້. ຄືບ່າວພັນຊື້ກິນນີ້ ເຮົາມັກກິນນີ້ ເຮົາກໍຊື້ກິນ ເຮົາກໍຈະບໍ່ຄ່ອຍມີບັນຫາທີ່ວ່າ ໃນວິທີການເຮັດຂອງເຂົາເຈົ້າວ່າເປັນຫຍັງຄືຕ້ອງເຮັດກົ້ນຖ້ວຍໃຫ້ມັນພູນຂຶ້ນມາຈົນຮອດປາກຖ້ວຍ ແລ້ວກໍມີຫອຍລຽງໂຕກັນໄວ້ອີ່ຫຍັງປະມານ ເຮົາກໍຈະບໍ່ຄ່ອຍໄປໃສ່ໃຈຕົງຈຸດນັ້ນດອກພີ່ນ້ອງ ເພາະເຮົາຮູ້ຢູ່ວ່າມັນເປັນການຕະຫຼາດຂອງເຂົາເຈົ້າ. ນັ້ນແຫຼະ ສຳລັບມາດາມ 40 ບາດກໍຫຼາຍເນາະ ກໍຝາກເຖິງມາດາມ 40 ບາດເນາະ ເຖິງເພິ່ນຈະອອກມາຂໍໂທດອີ່ຫຍັງກໍແລ້ວແຕ່ເນາະ ເຮົາກໍບໍ່ໄດ້ຊີຣຽສອີ່ຫຍັງດອກ ແຕ່ການທີ່ເຮົາອອກມາເວົ້າອີ່ຫຍັງລົງໃນໂຊຊຽວ ເພື່ອເຮັດໃຫ້ຄົນອື່ນເຂົາເສຍຫາຍອີ່ຫຍັງປະມານນັ້ນ ມັນກໍບໍ່ສົມຄວນເນາະພີ່ນ້ອງ. ການທີ່ເຮົາຈະເຮັດຄລິບເຮັດຫຍັງລົງໃນໂຊຊຽວອີ່ຫຍັງຈັກຢ່າງນີ້ ເຮົາຄວນຈະຄຳນຶງເຖິງຜົນກະທົບທີ່ມັນຕາມມາກັບຄົນອື່ນເຂົານຳ ແລ້ວກະຜົນກະທົບທີ່ມັນຈະຕາມມາກັບຄຳເວົ້າຂອງເຮົາທີ່ເຮົາເວົ້າອອກໄປນຳວ່າ ແມ່ນຫຍັງຊິເກີດກັບເຮົາ ບໍ່ແມ່ນເວົ້າອອກໄປເພື່ອເອົາຜົນປະໂຫຍດ ເອົາສ້າງລາຍໄດ້ໃຫ້ກັບຕົວເອງຢ່າງດຽວເນາະພີ່ນ້ອງ. ເຮົາກໍຕ້ອງນຶກເຖິງ ຄຳນຶງເຖິງຄົນອື່ນເຂົາຈະເສຍຫາຍບໍ່ກັບສິ່ງທີ່ເຮົາເວົ້າລົງໄປ ສິ່ງທີ່ເຮົາເຮັດລົງໄປ. ນີ້ແຫຼະ ກໍຝາກເຖິງເນາະພີ່ນ້ອງ ມາດາມ 40 ບາດ ສາຍານາມກໍຄືເມຍຝຣັ່ງທັງຫຼາຍ ເພິ່ນກໍເລີ່ມອອກມາເຮັດຄລິບຕໍ່ວ່າໃຫ້ມາດາມ 40 ບາດວ່າ ມາດາມຄົນນີ້ອາດຈະໄດ້ອີ່ຫຍັງ ບ່າວພັນກໍບໍ່ຢາກເວົ້າດອກ ເພິ່ນວ່າອາດຈະເປັນມາດາມໄດ້ເມຍຝຣັ່ງ ຝຣັ່ງອີ່ຫຍັງເຂົາເອີ້ນ ຝຣັ່ງຂີ້ນົກອີ່ຫຍັງປະມານນັ້ນ ບ່າວພັນກໍບໍ່ຢາກເວົ້າດອກເນາະ. ໂຕນັ້ນກໍໄດ້ ກໍຄືມັນກໍແລ້ວແຕ່ຄົນຈະຄິດໃຫ້ລາວ ຄິດໃຫ້ລາວ ວ່າໃຫ້ລາວອີ່ຫຍັງປະມານນັ້ນ. ສຳລັບບ່າວພັນກໍບໍ່ຢາກໄປເວົ້າອີ່ຫຍັງໃຫ້ເພິ່ນຫຼາຍດອກພີ່ນ້ອງ ກໍຄືເພິ່ນກໍອອກມາຂໍໂທດແລ້ວແຫຼະ ແຕ່ວ່າສິ່ງທີ່ມັນບໍ່ສົມມາພາຄວນເວົ້າ ເຮົາກໍບໍ່ຕ້ອງເວົ້າເນາະພີ່ນ້ອງ. ການທີ່ເຮົາເວົ້າອອກມານະ ມັນເຮັດໃຫ້ຄົນອື່ນເຂົາເຈົ້າເສຍຫາຍ ຄົນອື່ນເຂົາກໍຕ້ອງມີສິດຈະອອກມາເວົ້າເພື່ອປົກປ້ອງສິດທິຂອງເຂົາເຈົ້າຄືກັນ. ນັ້ນແຫຼະ ການທີ່ເຮົາໄປຢູ່ກັບປະເທດທີ່ເຂົາຈະເລີນ ທຸກສິ່ງທຸກຢ່າງ ການສຶກສາເຂົ້າເຖິງອີ່ຫຍັງປະມານ ເຮົາກໍຍິ່ງ ເວລາເຮົາຈະເວົ້າຫຍັງອອກໄປນີ້ ເຮົາຍິ່ງຈະລະມັດລະວັງໃນຄຳເວົ້າຂອງເຮົາເດ້ ບ່າວພັນວ່າ. ເພາະວ່າຫຍັງ? ເພາະວ່າຖືວ່າເຮົານີ້ໄປໄກກວ່າຄົນອື່ນ ຢ່າເຮັດໃຫ້ຄົນບ້ານນອກບ້ານນາ ຄືບ່າວພັນນີ້ນັ່ງຖ່າຍຄລິບຢູ່ຕາມທົ່ງໄຮ່ທົ່ງນາ ບ້ານນອກບ້ານນານີ້ຕ້ອງມານັ່ງສອນເຖາະເນາະ ອາຍເຂົາ. ຄືໃນເມືອງໃນນາ ຕ່າງປະເທດນີ້ ບ່າວພັນບໍ່ເຄີຍໄປດອກ ແຕ່ກໍບໍ່ເຄີຍຄິດຈະໄປດູຖູກຜູ້ໃດ